ສະບາຍດີ ມື້ນີ້ກໍຢູ່ກັບຊ່ອງບ່າວໄຊເນາະ ບ່າວໄຊສົມໃຈ. ມື້ນີ້ບ່າວໄຊຊິມາພາເບິ່ງໄກ່ເນາະ ທີ່ວ່າຖືກນ້ຳຖ້ວມ. ແຕ່ກ່ອນຄອກໄກ່ມັນຈະຢູ່ພຸ້ນເນາະ ບ່າວໄຊໄດ້ຍ້າຍມັນຂຶ້ນມາເທິງ ເພາະວ່ານ້ຳຖ້ວມມັນ ຍ້າຍຂຶ້ນມາເລົ້າເຂົ້າເນາະ. ເຂົ້ານີ້ ແຕ່ນີ້ແຕ່ວ່າຂົນອອກທັນເນາະ ປະມານ 30-40 ສອບເນາະ. ໄກ່ ແຕ່ອີ່ຕົນມັນເນາະ ນ້ຳຖ້ວມ ມັນບໍ່ເຄີຍເຫັນນ້ຳຖ້ວມແນວນີ້ຈັກເທື່ອ. ເຂົ້າສານເນາະ ທີ່ວ່າມັນຖືກນ້ຳ ເລີຍເອົາມາໃຫ້ໄກ່. ຕົວຈຸນ້ອຍໆນີ້ຕາຍປະມານ 20 ກວ່າໂຕ. ມັນຕົກນ້ຳແລ້ວກໍມັນຂຶ້ນບໍ່ໄດ້ ມັນຂຶ້ນຄອນບໍ່ໄດ້. ສາເຫດທີ່ມັນຕົກນ້ຳນີ້ແມ່ນຕົວໃຫຍ່ມັນບິນລົງມາ ມັນຕື່ນເນາະ ຕົວໃຫຍ່ມັນບິນລົງມາໃສ່ມັນ ເຮັດໃຫ້ມັນຕົກຄອນນະ ມັນບໍ່ຂຶ້ນ ຂຶ້ນບໍ່ໄດ້. ພາກັນກິນເປືອກໄຂ່ເນາະ ຫິວໂຫຍແຮງ ກິນທຸກຢ່າງທີ່ຂວາງໜ້າເລີຍ. ເອົາ ພາກັນກິນເຂົ້າ ສົງໄສບໍ່ທັນໄດ້ເຫັນເຂົ້າໂຕນີ້ເນາະ ເຂົ້າທີ່ກອງໄວ້ຢູ່ນີ້.